ສະບາຍດີຕົວະ. ໂຕມາຄົນດຽວບໍ? ດາບອາບໃຫ້ມານີ້ ເຢິນຫວັງ ສົມເປັນຜູ້ຊາຍທີ່ຮັກເມຍອີ່ຫຼີເນາະ ໂຕນີ້ເນາະ. ລາວຢູ່ໃສ? ງາມກວ່າເກົ່າບໍ? ຮຽນຍິງ ຢ່າອາຍ. 2 ປີມານີ້ນະ ເຈົ້າເປັນຈັ່ງໃດ? ຂ້ອຍມີຄວາມສຸກດີ. ນີ້ເຢິນຫວັງ ຈົນປານນີ້ແລ້ວເຈົ້າຍັງບໍ່ເຂົ້າໃຈອີກຊັ້ນບໍ? ວ່າທີ່ເທື່ອນັ້ນນະ ອຽນຍິງສະໝັກໃຈໄປກັບຂ້ອຍ ຂ້ອຍບໍ່ໄດ້ບັງຄັບຂົ່ມຂູ່ນາງແຕ່ຢ່າງໃດເດ້ລະເຮີ້ຍ. ອຽນຍິງ ແລ້ວເຈົ້າບໍ່ເຄີຍຮູ້ສຶກເລີຍວ່າ ຕັ້ງແຕ່ເຈົ້າຖອນໂຕອອກຈາກວົງການແລ້ວ ຂ້ອຍກໍບໍ່ເຄີຍມີຄວາມສຸກເລີຍ. ຜູ້ຊາຍທີ່ຂ້ອຍຕ້ອງການ ຊິຕ້ອງເປັນຜູ້ຍິ່ງໃຫຍ່ ທີ່ຊົງອຳນາດ. ຂ້ອຍຕ້ອງການໃຫ້ຄົນທີ່ມາພໍ້ທ່ານ ມີຄວາມເຫຼື້ອມໃສ ແລະ ເຄົາລົບຂ້ອຍນຳ. ໄດ້ຍິນແລ້ວຕົວະ. ເອົາລະ ບັດນີ້ຂ້ອຍເຂົ້າໃຈແລ້ວ. ເຮົາຈຶ່ງໄດ້ຍາດເມຍຂອງໂຕໄປເປັນຂອງເຮົາຈັ່ງໃດລະ ເພື່ອທີ່ເຮັດໃຫ້ໂຕນີ້ຮືດສູ້ອີກເທື່ອໜຶ່ງ ແລະ ໃຊ້ເພງດາບອາບຫິມະຢ່າງສຸດຝີມືຈັ່ງໃດ. ເຮົາຊິບອກຄວາມລັບໃຫ້ໂຕຮູ້ເດີ. 2 ປີມານີ້ນາງມີຄ່າແຄ່ເຄື່ອງລະບາຍລາຄະຂອງເຮົາເທົ່ານັ້ນລະໂວ້ຍ. ເຮົາບໍ່ເຄີຍຮັກເລີຍ. ສົງປ້າ ມຶງມັນຊົ່ວຫຼາຍ.